ພີ່ນ້ອງ ກາບສະຫວັດດີ ສະບາຍດີເດີພີ່ນ້ອງເອີຍ ພົບພໍ້ກັບບາລັນແຊນແນວຕາມເຄີຍເນາະ. ຕອນນີ້ກະ ພີ່ນ້ອງເອີຍ ຢູ່ທີ່ແຂວງສາລະວັນນະພີ່ນ້ອງເນາະ ຢູ່ທີ່ເມືອງສາລະວັນ. ຕອນນີ້ກະ 11 ໂມງກາງຄືນພີ່ນ້ອງເອີຍ ນອນບໍ່ຫຼັບ ເປັນຫວັດແຮງພີ່ນ້ອງເອີຍ. ມາຢູ່ເມືອງສາລະວັນ ໜາວ ສະຫວັນນະເຂດ ຝົນບໍ່ຕົກພີ່ນ້ອງເອີຍ. ຕັ້ງແຕ່ມາເນາະ ສອງສາມມື້ຝົນບໍ່ຕົກ. ວຽງຈັນແດດຮ້ອນ ຝົນບໍ່ຕົກເນາະພີ່ນ້ອງເນາະ. ຂ່າວທາງເໜືອ ທາງພາກກາງ ແຕ່ຂ່າວທາງພາກໃຕ້ພີ່ນ້ອງເອີຍ ສາລະວັນເຮົາ ຕົກແທ້ຕົກວ່າ ຫົກກະເອື້ອນນີ້ນະ ຕົກເບິດມື້ພີ່ນ້ອງເອີຍ. ຝົນກະພິລຶກອີ່ຫຼີ ບາລັນກະມາເຮັດວຽກເຮັດງານພີ່ນ້ອງເອີຍ ຮ້ອນແຮງ ປົດໝວກບໍ່ໄດ້ ຍ້ອນຫຍັງ ເປັນຫວັດພີ່ນ້ອງເອີຍ. ຍອດວິວກໍບໍ່ຂຶ້ນ ໄປຖ່າຍຄລິບທາງໃດກໍບໍ່ໄດ້. ໂອ້ຍ ພີ່ນ້ອງເອີຍ ຈັ່ງໃດກໍຝາກຄວາມເຫັນອົກເຫັນໃຈຈາກ FC ເນາະພີ່ນ້ອງເອີຍ ພໍ່ແມ່ພີ່ນ້ອງຫຼາຍໆທ່ານເດີ. ຈັ່ງໃດກໍຢ່າລືມເບິ່ງໃຫ້ກັບບາລັນແດ່ເນາະ ຢ່າຟ້າວເບື່ອຟ້າວໜ່າຍກັນໄປທາງໃດເດີພີ່ນ້ອງເອີຍ. ຈັ່ງໃດກໍກ້າວເຂົ້າສູ່ຊ່ອງບາລັນແຊນແນວຕາມເຄີຍເດີພີ່ນ້ອງ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ມື້ນີ້ເນາະ ພົບກັບບາລັນເນາະ ຕາມເຄີຍເນາະ. ມື້ນີ້ບາລັນກໍຢູ່ທີ່ເມືອງສາລະວັນຕາມເຄີຍພີ່ນ້ອງເອີຍ. ແຕ່ວ່າຕອນນີ້ນອນບໍ່ຫຼັບ ທ່ຽງຄືນແລ້ວເນາະ ວ່າຊິຖ່າຍບັນຍາກາດເມືອງສາລະວັນເຮົານີ້ງຽບຫຼາຍພີ່ນ້ອງເອີຍ. ເປັນແຂວງທີ່ເປັນແຂວງນ້ອຍ ນ້ອຍກໍຄືບໍ່ນ້ອຍພີ່ນ້ອງເອີຍ. ເລາະເບິ່ງບາງຢ່າງນີ້ກໍຄືວ່າງຽບນະພີ່ນ້ອງນະ. ຖືວ່າ ໂອ້ ບາດນີ້ຕອນມື້ອື່ນນີ້ກັບພີ່ນ້ອງເອີຍ ກັບຊ່ວງ 8 9 ໂມງກະຊິຫັ້ນແຫຼະ ຄືວ່າແຫຼະ ຊິບອກເນາະ ຄ່ຳຄືນນະ ບໍ່ໄດ້ໄປຫຼິ້ນໃສພີ່ນ້ອງເອີຍ ເປັນຫວັດ. ແຕ່ວ່ານອນບໍ່ຫຼັບຢູ່ຫ້ອງ ໜາວແຮງ ລົງມາລຸ່ມໄຄແນ່ເນາະ ຢູ່ເທິງສູງພີ່ນ້ອງເອີຍ. ເປັນຈັ່ງໃດບ້ານເມືອງພີ່ນ້ອງເອີຍ ທາງປະເທດໄທເປັນຈັ່ງໃດ ຢູ່ດີມີແຮງເບິດສູ່ຜູ້ສູ່ຄົນບໍ່ພີ່ນ້ອງ FC ທັງຫຼາຍທາງພຸ້ນເນາະ. ເປັນຈັ່ງໃດ ບາລັນກໍໄດ້ຍິນຂ່າວເນາະ ໂອ້ ຂ່າວຈາກປະເທດໄທພີ່ນ້ອງເອີຍ. ບາລັນຂໍສະແດງຄວາມເສຍໃຈນຳເດີພີ່ນ້ອງເອີຍ ຂໍສະແດງຄວາມເສຍໃຈນຳຫຼາຍໆເນາະ ທີ່ສູນເສຍແມ່ຂອງແຜ່ນດິນໄປພີ່ນ້ອງເອີຍ. ບາລັນກໍຮູ້ສຶກແບບວ່າ ຄືວ່າແຫຼະ ຄືຊິເປັນຄົນລາວກະເຄີຍໄປອາໄສເນາະ ເຄີຍໄປອາໄສປະເທດເພິ່ນຢູ່ແຕ່ກີ້ກະ 6 7 ປີພີ່ນ້ອງເອີຍ. ເຄີຍອາໄສເຂົ້ານ້ຳທຳປາ ເຄີຍອາໄສສະຖານທີ່ເຮັດວຽກເນາະພີ່ນ້ອງເອີຍ. ແມ້ກະທັ່ງປັດຈຸບັນນີ້ກະຍັງເຮັດວຽກກັບພີ່ນ້ອງທາງຝັ່ງໄທພີ່ນ້ອງເອີຍ. ເປັນແມ່ຂອງແຜ່ນດິນເນາະ ເພິ່ນກະໄດ້ສິ້ນພະຊົນເນາະພີ່ນ້ອງເນາະ. ຈັ່ງໃດກະຂໍສະແດງຄວາມເສຍໃຈນຳພີ່ນ້ອງຝັ່ງໄທເດີພີ່ນ້ອງເນາະ ເບິດສູ່ຜູ້ສູ່ຄົນເນາະ. ຈັ່ງໃດກະຂໍໃຫ້ແມ່ຂອງແຜ່ນດິນເນາະ ບາລັນເວົ້າບໍ່ຢາກເປັນເນາະ ພະລາຊິນີບໍ ເພິ່ນເວົ້າແນວໃດ ຂໍໂທດຫຼາຍໆພີ່ນ້ອງເອີຍ. ຈັ່ງໃດກະໃຫ້ເພິ່ນເນາະ ໄປສູ່ພົບພູມທີ່ດີ ໃຫ້ເພິ່ນຢູ່ສະຫວັນຊັ້ນຟ້າພີ່ນ້ອງເອີຍ. ຈັ່ງໃດກະຄືວ່າເນາະ ສັງຂານຄົນເຮົາບໍ່ທ່ຽງພີ່ນ້ອງເອີຍ ບໍ່ວ່າຈະລວຍຫຼືຈົນກະຄືວ່າແຫຼະ. ກະຖືວ່າສົມເດັດແມ່ເນາະ ຄືເພິ່ນວ່ານະ ແມ່ນບໍ່ ເພິ່ນເອີ້ນສົມເດັດແມ່. ບາລັນກະເຫັນຫຼາຍໆຄົນເນາະ ໂດຍສະເພາະມີຄົນລາວເນາະພີ່ນ້ອງເນາະ ນ້ອງທິດາລາວເນາະ ຮ້ອງເພງໃຫ້ກັບແມ່ຂອງແຜ່ນດິນເນາະ. ໂອ້ຍ ຈະແມ່ນອອນຊອນເດ້ ສຽງມ່ວນພີ່ນ້ອງເອີຍ ສຽງດີແຮງ. ບາລັນຟັງປະມານເກືອບ 10 ລອບນອນຟັງເນາະ. ນອກຈາກນ້ອງເພິ່ນຊິສຽງດີແລ້ວ ນ້ອງລູກຄໍຍັງດີ ດີໄປກວ່ານັ້ນເນາະ ຮ້ອງເພງໃຫ້ກັບ ຖວາຍໃຫ້ກັບແມ່ຂອງແຜ່ນດິນເນາະ ແມ່ຂອງແຜ່ນດິນລັດຊະການທີ 9 ພີ່ນ້ອງເອີຍ. ບາລັນຂໍອະນຸຍາດເດີພີ່ນ້ອງເອີຍ ຈັກເອີ້ນແນວໃດ ພະລາຊິນີບໍ ພະລາຊິນີເນາະ ເປັນພະລາຊິນີຢູ່ໃນຊ່ວງລັດຊະການທີ 9 ເນາະ ສະຫວັນນະຄົດບໍ ປັດຈຸບັນນີ້ກະລັດຊະການທີ 10 ເດ້ເນາະ ປັດຈຸບັນນີ້ລັດຊະການທີ 10 ນີ້ແຫຼະ. ຖືວ່າ ໂອ້ ພີ່ນ້ອງເອີຍ ໄດ້ຍິນກະມີຄວາມໂສກເສົ້າຫັ້ນແຫຼະ ມີຄວາມຄ ຄິດວ່າເຮົາກະດີໃຈນຳພີ່ນ້ອງຝັ່ງໄທອີກສ່ວນໜຶ່ງທີ່ວ່າມີເຈົ້າຊີວິດ ວ່າງ່າຍໆຊະເນາະ ມີພະບາດ ມີມະເຫສີຊີ້ນະ. ແຕ່ລະຍຸກເນາະ ແຕ່ລະຊ່ວງລະຍຸກ ແຕ່ວ່າປັດຈຸບັນນີ້ເນາະ ຂ່າວສອງສາມມື້ກໍໄດ້ສູນເສຍ ຫຼືວ່າເພິ່ນໄດ້ສິ້ນພະຊົນພີ່ນ້ອງ. ກໍເຫັນຫຼາຍຄົນເນາະ ໂສກເສົ້າເສຍໃຈເນາະ ໜຶ່ງໃນນັ້ນບ່າວລັນກະເສຍໃຈນຳຄືກັນພີ່ນ້ອງເອີຍ ກະຮັກແຜ່ນດິນ ຮັກຄົນໄທ ຮັກແຜ່ນດິນໄທກັນເນາະ. ຢູ່ລາວກະຮັກ ຢູ່ໄທກະຮັກ ແປວ່າປຽບເໝືອນວ່າເປັນບ້ານພີ່ເມືອງນ້ອງພີ່ນ້ອງເອີຍ. ເວລາທີ່ວ່າເຮົາໄປທ່ຽວໄທ ໄປຫຼິ້ນໄທ ເຮົາຮູ້ສຶກວ່າເໝືອນບ້ານຕົວເອງ ເໝືອນເມືອງຕົວເອງພີ່ນ້ອງເອີຍ ບໍ່ໄດ້ຢ້ານ ບໍ່ໄດ້ກົວອີ່ຫຍັງຫັ້ນນະ. ໃນນາມທີ່ວ່າເຮົາບໍ່ໄດ້ເຮັດຜິດກົດໝອກກົດໝາຍຫຍັງເນາະ ບໍ່ໄດ້ຄ້າຢາ ບໍ່ໄດ້ຂ້າຄົນ ເຮົາໄປສະດວກສະບາຍພີ່ນ້ອງເອີຍ. ຄືເຮົາໄປສົ່ງເອກະສານບໍ ໄປເຮັດວຽກບໍຊີ້ນະ ກະ ໂອ້ຍ ວ່າ ຮູ້ສຶກວ່າປອດໄພ ຮູ້ສຶກວ່າເໝືອນບ້ານຕົວເອງເນາະ ຄືເວົ້າພາສາໃກ້ຄຽງກັນພີ່ນ້ອງເອີຍ ເວົ້າລາວກໍໄດ້ ເວົ້າໄທກໍໄດ້ຊີ້ນະ. ຄົນໄທກໍຮູ້ເລື່ອງເນາະ ຄົນໄທເປັນຄົນທີ່ມີນ້ຳໃຈ ບໍ່ແຕກຕ່າງຈາກຄົນລາວ ຊ່ວຍເຫຼືອຄົນລາວຫຼາຍເນາະ ໃຫ້ວຽກໃຫ້ງານພີ່ນ້ອງເອີຍ. ໂອ້ຍ ຫຍັງວະ ກໍຫຼາຍຄົນທີ່ເປັນຄົນລາວກໍຍັງມາແຕ່ງງານກັບຄົນໄທກໍຫຼາຍພີ່ນ້ອງເອີຍ. ປີໜຶ່ງບ່າວລັນເຮັດ 200-300 ຄູ່ ຮັບເອກະສານແຕ່ງດອງລາວໄທພີ່ນ້ອງເອີຍ ເອກະສານສະໃພ້ລາວ ເຂີຍໄທຊີ້ນະ ເຂີຍລາວສະໃພ້ໄທກໍມີພີ່ນ້ອງເອີຍ ສະຫຼັບປັດປ່ຽນກັນໄປ. ໂອ້ຍ ຍັງວ່າເຫັນກໍຄືວ່າແຫຼະ ຄົນໄທຖືວ່າໂຊກດີແລ້ວເນາະພີ່ນ້ອງ ເວົ້າຄວາມຈິງ ມີກະສັດ ເອີ້ນວ່າມີກະສັດ ແຕ່ລະກະສັດກໍປ່ຽນກັນຂຶ້ນພີ່ນ້ອງເອີຍ ຕາມວາລະ. ນີ້ກະລາຊະການເນາະ ລາຊະການທີ 10 ພະບາດສົມເດັດພະເຈົ້າຢູ່ຫົວ. ບ່າວລັນກະບໍ່ກ້າເວົ້າຊື່ເນາະ ຊື່ເພິ່ນຍາວ. ສະຫງ່າງາມນະປະເທດໄທ. ຢູ່ລາວນີ້ບໍ່ມີພີ່ນ້ອງເອີຍ ດຽວນີ້ຢູ່ລາວເຮົາ ຢູ່ລາວມີແຕ່ປະທານປະເທດທີ່ປົກຄອງ ຖ້າເອີ້ນອີກແບບໜຶ່ງວ່າປະທານາທິບໍດີ ພີ່ນ້ອງເອີຍ ທ່ານ ທອງລຸນ ສີສຸລິດ ກໍມີປົກຄອງໂດຍນາຍົກລັດຖະມົນຕີ ພີ່ນ້ອງເອີຍ ເປັນປະມຸກປະທານຈັ່ງຊີ້ນະ. ຖ້າປະເທດໄທໜ້າຈະປະມຸກ ໜ້າຈະເປັນນາຍຫຼວງເນາະ ແລ້ວກໍຕໍ່ມາກໍໜ້າຈະເປັນນາຍົກລັດຖະມົນຕີເນາະ ຄືເຮົາເຫັນຄູ່ມື້ນີ້ແຫຼະ ຂຶ້ນປົກຄອງໂດຍນາຍົກອະນຸທິນນະ ພີ່ນ້ອງເນາະ ທີ່ເຮົາເຫັນຂ່າວເນາະ. ບ່າວລັນກໍມັກເບິ່ງຂ່າວເດ້ ເບິ່ງຂ່າວໄທຕະຫຼອດຢູ່ ເບິ່ງຂ່າວ ເບິ່ງທຸກຢ່າງ ຂ່າວສຳນອກສຳນັກ ຂ່າວສຳນັກນະມັກສອງຢ່າງ ໜຶ່ງ ຊຸດເຄື່ອງແບບເພິ່ນງາມພີ່ນ້ອງ ສີຂາວ ມີລາຍ ມີຫຍັງງາມ ຊຸດເຄື່ອງແບບຂອງລາຊະສຳນັກຫັ້ນນະ ທີ່ທະຫານໃສ່ ທີ່ເຈົ້າໜ້າທີ່ເພິ່ນໃສ່ງາມ. ສອງມາກໍຄືເຮົາໄດ້ເຫັນເຈົ້າຊີວິດ ວ່າຢ່າຊອກກະສັດຊີ້ນະ ເຫັນແລ້ວກໍຮູ້ສຶກວ່າ ໂອ້ ບ້ານເພິ່ນມີກະສັດວ່າ ຄ້າຍໆແບບໃນໜັງເນາະ ພີ່ນ້ອງເນາະ ມີການນົບການໄຫວ້ຊີ້ນະ ເຄົາລົບ ໂອ້ ເກີດແຕ່ຍັງນ້ອຍເຮົາເຫັນແຕ່ໃນໜັງ ພີ່ນ້ອງ ໃນໜັງເພິ່ນກາບເພິ່ນໄຫວ້ກັນ ກະສັດ ເຫັນແຕ່ໃນໜັງ. ແຕ່ວ່າຖືວ່າໂຊກດີເນາະ ເຮົາເກີດເປັນຄົນລາວ ຫຼືຊິເກີດເປັນຄົນໄທກໍຢ່າ ຄືບ່າວລັນເກີດເປັນຄົນລາວກໍດີພີ່ນ້ອງ ກໍຄືວ່າໄດ້ເຫັນສິ່ງທີ່ເຮົາສາມາດສື່ສານໄດ້ ກໍຄືພາສາໄທ. ເຮົາໄດ້ເຫັນໃນໂທລະທັດນະ ເຫັນກະສັດໄທບໍຊີ້ນະ ເຫັນເຈົ້າຊີວິດຈັ່ງຊີ້ນະ ແຕ່ກໍຄິດຮອດເດ້ ຄິດຮອດແບບ ເຫັນອ່ານໜັງສືເນາະ ຮຽນຈົບປະຫວັດສາດ ແລະ ບູຮານຄະດີເນາະ ລາວກໍມີກະສັດຄືກັນພີ່ນ້ອງເອີຍ ກະສັດລ້ານຊ້າງຕະກີ້ເນາະ ປົກຄອງມາເລື້ອຍໆ ຫຼາຍສະໄໝເນາະ ພີ່ນ້ອງເນາະ. ຄັນຈື່ບໍ່ຜິດກະໂທດໂຮມອານາຈັກລ້ານຊ້າງຕັ້ງແຕ່ພະເຈົ້າພົງງົມພຸ້ນແຫຼະເນາະ ພີ່ນ້ອງ ຕໍ່ມາສືບຕໍ່ມາ ສືບລູກ ສືບຫຼານ ສືບມາ ຕໍ່ມາກະຈົນເຖິງຍຸກຂອງພະເຈົ້າໄຊຍະເສດຖາທິລາດເນາະ ພີ່ນ້ອງເນາະ. ເປັນບຸກຄົນທີ່ວ່າສ້າງພະທາດຫຼວງວຽງຈັນ ສ້າງເມືອງວຽງຈັນຈະເລີນຮຸ່ງເຮືອງຫັ້ນນະພີ່ນ້ອງເນາະ. ຈົນຕົກມາໃນຍຸກສະໄໝເຈົ້າສຸລິຍະວົງສາ ອານາຈັກລາວລ້ານຊ້າງແຕກແຍກອອກເປັນສາມອານາຈັກ ຫຼັງຈາກທີ່ເຈົ້າສຸລິຍະວົງສາສິ້ນພະຊົນ ຫຼື ເສຍຊີວິດ ອານາຈັກແຕກອອກເປັນສາມ ອານາຈັກຫຼວງພະບາງ ເປັນອານາຈັກວຽງຈັນ ແລະ ອານາຈັກຈຳປາສັກ ພີ່ນ້ອງເອີຍ. ຕໍ່ມາປະເທດລາວກໍເກີດມີຄວາມວຸ່ນວາຍທາງດ້ານສັງຄົມ ທາງດ້ານການເມືອງ ເຮັດໃຫ້ອານາຈັກແຕກແຍກອອກເນາະ. ໃຜກໍຢາກເປັນເຈົ້າຊີວິດ ໃຜກໍຢາກໃຫຍ່ ພີ່ນ້ອງເອີຍ ຂາດຄວາມສາມັກຄີກັນ. ເຖິງປັດຈຸບັນນີ້ແຫຼະ ພີ່ນ້ອງເອີຍ ຈົນບໍ່ມີກະສັດ ແຕ່ປະເທດໄທມີກະສັດ ຖືວ່າດີໃຈນຳ ຖືວ່າດີໃຈນຳ ພີ່ນ້ອງເອີຍ. ຖາມວ່າລາວເຮົາບໍ່ມີກະສັດເສຍໃຈບໍ່? ທຳມະດາ ພີ່ນ້ອງເອີຍ ມີປະທານປະເທດ ມີນາຍົກກໍດີໃຈເນາະ ພີ່ນ້ອງເອີຍ ດີໃຈເບິດ. ຂໍແຕ່ບ້ານເມືອງສະຫງົບສຸກ ພີ່ນ້ອງເອີຍ. ບ່າວລັນກະ ຈັ່ງໃດກະ ກໍເລີຍມື້ນີ້ນອນບໍ່ຫຼັບ ພີ່ນ້ອງເອີຍ ເບິ່ງຂ່າວແດ່ ເບິ່ງຫຼາຍຢ່າງຫຼາຍສິ່ງ ພີ່ນ້ອງເອີຍ. ມາອຸກໃຈເຮັດຄລິບບໍ່ຂຶ້ນ ບາດນີ້ຍອດວິວບໍ່ມີ ຈັກຊິເຮັດປະເດັນໃດ ຈັກຊິຍົກປະເດັນໃດມາເວົ້າ ພີ່ນ້ອງເອີຍ. ມາເບິ່ງຄລິບຫຼາຍໆທ່ານ ບ່າວລັນມາເບິ່ງ ໂອ້ ເພິ່ນນັ່ງເວົ້າກະຄົນເບິ່ງສອງສາມໝື່ນ ແຕ່ຄົນຕິດຕາມເພິ່ນກະຫຼາຍ ພີ່ນ້ອງເອີຍ ສອງສາມແສນຊັບສະໄຄຣບນະ. ແຕ່ບ່າວລັນຄົນຕິດຕາມຫຼັກໝື່ນ ເບິ່ງສ່ຳຫຼັກພັນກະບຸນບ່າວລັນແຫຼະ ດີໃຈລະສ່ຳນີ້ນະ ຫັ້ນນາ ພີ່ນ້ອງເອີຍ ແນວນັ້ນນະ. ບ່າວລັນກະຝາກເລີຍ ພີ່ນ້ອງເອີຍ ບໍ່ຖິ້ມບໍ່ປະກັນເດີ ຈັ່ງໃດກະຝາກຢູ່ໃນອ້ອມກອດພໍ່ແມ່ເນາະ ຝາກຢູ່ໃນອ້ອມກອດ FC ມີຢູ່ບໍ່ ພີ່ນ້ອງເອີຍ ທີ່ເບິ່ງຈົບຄລິບນີ້ນະ ທີ່ເປັນ FC ຕັວຍົງຂອງບ່າວລັນ Channel ເນາະ ມີຢູ່ບໍ່ ພີ່ນ້ອງ? ຄັນມີກະຄອມເມັນໃຫ້ແດ່ ພີ່ນ້ອງເອີຍ ວ່າເປັນ FC ຕິດຕາມບ່າວລັນນີ້ ຕິດຕາມຍ້ອນເຫດໃດ ຈັ່ງໃດຈຶ່ງມັກ ເປັນຫຍັງຄືມັກ ຕິດຕາມແບບໃດ ຢາກຟັງແບບໃດ ພີ່ນ້ອງເອີຍ ມັກໃນສະໄຕບໍ່ ມັກໃນຄຳເວົ້າຄຳວ່າບໍ່ ພີ່ນ້ອງເອີຍ ຈັ່ງໃດ. ແຕ່ບ່າວລັນມາເຮັດວຽກສາຍນີ້ ເວົ້າຄວາມຈິງ ຕັ້ງໃຈມາຊ່ວຍເຫຼືອພີ່ນ້ອງຝັ່ງໄທແທ້ໆນີ້ນະ ແລະ ຕັ້ງໃຈມາຊ່ວຍຄົນລາວແທ້ໆ ຊ່ວຍໃຫ້ເຂົາໄດ້ເປັນຜົວເມຍພັນລະຍາ ໃຫ້ຖືກຕ້ອງຕາມກົດໝາຍ ພີ່ນ້ອງເອີຍ. ຄົນໄທຖືກຫຼອກເປັນພັນຄົນ ເປັນແສນຄົນ ຄວາມຈິງ ຖືກຫຼອກຈາກເອເຈັນ ຖືກຫຼອກຈາກບໍລິສັດອື່ນ ຖືກຫຼອກຈາກຄົນແລ່ນເອກະສານ ເອົາເງິນໄປສອງສາມໝື່ນແລ້ວກໍແລ້ວຈ້ອຍ. ບ່າວລັນນີ້ເຫັນເຫດການມາຫຼາຍປີເນາະ ຢູ່ປະເທດໄທ 6-7 ປີ ພີ່ນ້ອງເອີຍ ຈຶ່ງກັບຕັດສິນໃຈນະ ເຊັນສັນຍາກັບບໍລິສັດສົມລົດລໍ ເປັນຄົນມາແລ່ນເອກະສານ ພົວພັນເຈົ້າໜ້າທີ່ລັດ ທຸກໆຂະແໜງການທີ່ມີດຳລັດຂອງລັດຖະບານ 184 ນະ ພີ່ນ້ອງເອີຍ. ປັດຈຸບັນນີ້ນະ ບ່າວລັນເຮັດມາໃນເອກະສານເກືອບ ຄັນໄລ່ບໍ່ຜິດນີ້ 300 ຫຼື 400 ນະ ເອກະສານແຕ່ງດອງຄົນໄທ ພີ່ນ້ອງເອີຍ. ເຂົາເຈົ້າດີໃຈຫຼາຍ ບາງຄົນມີລູກມີເຕົ້າ ແຕ່ບໍ່ຢູ່ນຳກັນ ເພາະຫຍັງ? ຄັນຢູ່ກໍຜິດກົດໝາຍ ບໍ່ໄດ້ເຮັດທະບຽນສົມລົດຈັ່ງຊີ້ນະ. ມາຢູ່ລາວກໍບໍ່ໄດ້ ໄປຢູ່ໄທກໍໄດ້ແຕ່ຢູ່ແຕ່ MOU ຫຼື ພາສະປອດພີ້ນະ ລີ້ຊ່ອນຢູ່ ພີ່ນ້ອງເອີຍ. ເຫັນກໍເລີຍຕັດສິນໃຈເນາະ ມາເຮັດເອກະສານ. ເຮັດກໍບໍ່ແມ່ນຂອງທຳມະດາ ພີ່ນ້ອງເອີຍ ແລ່ນເຊັນບ້ານເຊັນເມືອງເຊັນແຂວງ ເຊັນອຳນາດການປົກຄອງ. ຫ້ວຍ ແມ່ນຫຍັງ? ບ່າວລັນຕື່ນນະ. ໂອ້ຍ ລົດຕື່ນ ພີ່ນ້ອງເອີຍ ແມ່ນຫຍັງ? ໝາຕຳລົດ ເພາະວ່າໝາໂຕໃຫຍ່ ຕື່ນຕົກໃຈ ພີ່ນ້ອງເອີຍ. ເລົ່າເລື່ອງກັນຈົນເກືອບລືມ. ນີ້ແຫຼະພີ່ນ້ອງເອີຍ ກໍຫຼາຍໆ ເລີຍບ່າວລັນກໍຕັດສິນໃຈເນາະ ເຮັດປະສົມປະສານ. ທີ່ຈິງແລ້ວການມາເຮັດແບບນີ້ ການຊ່ວຍເຫຼືອ ຊ່ວຍເຫຼືອຄົນແທ້ໆ ພີ່ນ້ອງເອີຍ ຊ່ວຍເຫຼືອເຂົາ. ດັງຫຼາຍເທື່ອພີ່ນ້ອງເອີຍ. ບ່າວລັນຕັດສິນໃຈມາເຮັດວຽກນີ້ກໍຖືວ່າຕັ້ງໃຈຢາກມາຊ່ວຍຄົນແທ້ໆ ຕັ້ງໃຈແທ້ໆ ພີ່ນ້ອງເອີຍ. ເຫັນຫຼາຍຄົນຖືກຫຼອກຖືກຕົວະ ພັດພາກຈາກຄອບຄົວຊີ້ນະ ເຮັດໃຫ້ເຂົາຖືກຕ້ອງຕາມກົດໝາຍ ພີ່ນ້ອງເອີຍ. ຢ່າງເກັ່ງຄົນລາວກັບຄົນໄທ ຮັກແພງກັນດີທີ່ສຸດ ພີ່ນ້ອງເອີຍ. ເປັນບ້ານພີ່ເມືອງນ້ອງ ພາສາດຽວກັນ ກິນເຂົ້າກິນນ້ຳຄືກັນ ກິນເຂົ້າໜຽວຄືກັນ ກິນເຂົ້າເຈົ້າຄືກັນ. ໂດຍສະເພາະພີ່ນ້ອງທາງອີສານ ເວົ້າລາວອ່ອນຕ້ອຍ ພີ່ນ້ອງເອີຍ. ປົ່ນຂຽດປົ່ນກົບ ມະແລງມາ ຕຳບັກຫຸ່ງ ຕຳບັກແຕງ ຕຳຊົ່ວຕຳມົ້ວຄືກັນອ້ອຍຕ້ອຍ. ບ່າວລັນໄປເບິ່ງແລ້ວ ບໍ່ແມ່ນພີ່ນ້ອງຊິວ່າຈັ່ງໃດພີ່ນ້ອງເອີຍ. ນະ ຄລິບນີ້ບ່າວລັນກະຊິວ່າພຽງເທົ່ານີ້ລະພີ່ນ້ອງເອີຍ. ອັນໃດທີ່ເວົ້າບໍ່ຖືກບໍ່ງາມ ເວົ້າໄວ ຫຼືວ່າບໍ່ມີເນື້ອຫາສາລະ ຫຼືວ່າເປັນການທີ່ເວົ້າເກີນ ບ່າວລັນກະຊິກາບຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງເດີ ພີ່ນ້ອງເອີຍ ຝັ່ງໄທແລ້ວກໍຝັ່ງລາວ ເບິດສູ່ຄູ່ສູ່ຄົນ ຮັກແພງກັນດີກວ່າຊັງກັນ ພີ່ນ້ອງເອີຍ. ບ່າວລັນຂໍກາບລາເດີ.